ສະບາຍດີທຸກຄົນ, ຄລິບນີ້ສຸກຈະມາສອນວິທີການສ້າງລະຫັດຜ່ານ 2FA ຜ່ານຄອມພິວເຕີ ຫຼື ໂນ້ດບຸກເນາະທຸກຄົນເນາະ. ອັນດັບແລກນີ້ໃຫ້ທຸກຄົນນີ້ເຂົ້າໄປທາງແອັບ 2FA ເນາະ Authenticator ແລ້ວກະເຂົ້າໄປທາງ Google Chrome ເນາະທຸກຄົນເນາະ. ເຫັນບໍ່? ເຮັດເປັນຊ່ອງຈໍແບບນີ້ເລີຍເດີທຸກຄົນເດີ. ໂອເຄ, ອັນດັບແລກໃຫ້ເຮົາເຂົ້າໄປຢູ່ໃນ XR Trade ເນາະທຸກຄົນເນາະ, ພິມເຂົ້າໄປເລີຍ. ເຂົ້າໄປ XR Trade ປຶບເນາະທຸກຄົນເນາະ, ກົດເຂົ້າສູ່ລະບົບເປັນທີ່ຮຽບຮ້ອຍເນາະທຸກຄົນເນາະ. ໃຫ້ເຮົານີ້ກົດເຂົ້າໄປຢູ່ໃນໂປຣໄຟນີ້ ທຸກຄົນເຫັນບໍ່? ກົດເຂົ້າໄປປຶບ ໃຫ້ທຸກຄົນເລື່ອນລົງມາເນາະ, ທຸກຄົນຈະເຫັນຄຳວ່າ 2FA Code ກົດເປີດເລີຍທຸກຄົນ. ໂອເຄເນາະທຸກຄົນເນາະ. ຫຼັງຈາກທີ່ວ່າທຸກຄົນກົດເປີດເນາະທຸກຄົນເນາະ, ເຫັນບໍ່? ທຸກຄົນຈະເລື່ອນມາ. ໂຕນີ້ໃຫ້ເຮົາໃສ່ລະຫັດຜ່ານເຂົ້າສູ່ລະບົບ XR Trade ເດີທຸກຄົນເດີ. ໂອເຄ, ຫຼັງຈາກທີ່ວ່າເຮົາໃສ່ລະບົບ XR Trade ເປັນທີ່ຮຽບຮ້ອຍເນາະທຸກຄົນເນາະ, ໃຫ້ເຮົານີ້ກົດຄັດລອກເອົາລະຫັດໂຕນີ້. ໂອເຄ, ຄັດລອກເອົາປຶບ ເຮົາຈະໄປຢູ່ໃນແອັບ Authenticator ຫຼືວ່າ 2FA ນີ້ ທຸກຄົນເຫັນບໍ່? ທຸກຄົນເຫັນເຄື່ອງໝາຍບໍ່? ກົດເຂົ້າໄປເລີຍ. ໂອເຄ, ເຫັນບໍ່? ເຮົາຈະໃສ່ດ້ວຍລະຫັດເນາະທຸກຄົນເນາະ, ຫຼືວ່າທຸກຄົນສາມາດສະແກນ QR Code ກໍໄດ້. ໂອເຄ, ສຸກຈະໃສ່ດ້ວຍລະຫັດເດີທຸກຄົນເດີ. ໂອເຄ, ເຮົາຈະວາງໃສ່ເລີຍເນາະທຸກຄົນເນາະ. ວາງໃສ່ເລີຍ. ໂອເຄ, ຫຼັງຈາກນັ້ນຊື່ເຮົາຈະໃສ່ຊື່ຫຍັງທຸກຄົນ? ໂອເຄ, ເຮົາຈະໃສ່ຊື່ວ່າ XR Trade ເລີຍທຸກຄົນ. ຫຼັງຈາກນັ້ນໃຫ້ທຸກຄົນກົດຄຳວ່າ Save Account ເນາະທຸກຄົນເນາະ. ໂອເຄ, User ກໍຈະໃສ່ XR Trade ເລີຍເດີທຸກຄົນເດີ, ໃຫ້ມັນໃສ່ຄົບເລີຍ. ໂອເຄ, Save Account ເຫັນບໍ່? ເຮົາຈະໄດ້ລະຫັດ 2FA ມາເປັນທີ່ຮຽບຮ້ອຍ. ທີນີ້ໃຫ້ເຮົາ ເຫັນບໍ່? ກົດຮັບເອົາລະຫັດຢືນຢັນ Gmail ເນາະທຸກຄົນເນາະ. ໂອເຄ, ກົດຮັບເອົາເລີຍ. ໂອເຄເນາະທຸກຄົນເນາະ. ເຫັນບໍ່? ເຮົາຈະໄປເບິ່ງທາງໂທລະສັບເດີ ສຳລັບລະຫັດຕົວນີ້ເນາະທຸກຄົນເນາະ. ໂອເຄ, ເຫັນບໍ່? ມັນຈະສົ່ງມາກໍຄື 050465 ເນາະທຸກຄົນເນາະ, 050465. ໂອເຄ, ຫຼັງຈາກນັ້ນທຸກຄົນໃຫ້ເຮົາໃສ່ 2FA ທີ່ວ່າເຮົາຫາກະສ້າງໄປ ກໍຄືຕົວນີ້ເນາະທຸກຄົນເນາະ. ໂອເຄ, 229366 ທຸກຄົນ, 229366. ໂອເຄ, ຫຼັງຈາກເຮົາໃສ່ 2FA ເປັນທີ່ຮຽບຮ້ອຍ ເຮົາກໍກົດຄຳວ່າ Enable ປຶບ. ໂອເຄທຸກຄົນ, ຖືວ່າການສ້າງລະຫັດຜ່ານ 2FA ຂອງເຮົາກໍຖືວ່າສຳເລັດເສັດສິ້ນເນາະທຸກຄົນເນາະ. ສະນັ້ນ ສຳລັບຜູ້ໃດທີ່ວ່າສ້າງສຳເລັດແລ້ວ ບັດນີ້ເຮົາຢາກເຂົ້າສູ່ລະບົບ ເຮັດແນວໃດເນາະທຸກຄົນເນາະ. ໂອເຄເນາະທຸກຄົນເນາະ, ຫຼັງຈາກທີ່ວ່າເຮົາຕັ້ງ 2FA ເປັນທີ່ຮຽບຮ້ອຍ ເຮົາກໍລອງເຂົ້າສູ່ລະບົບເບິ່ງທຸກຄົນ. ໂອເຄ, ລອງເຂົ້າສູ່ລະບົບ XR Trade ຂອງເຮົາເນາະທຸກຄົນເນາະ. ໂອເຄ, XR Trade ຂອງເຮົາກໍຄືເຂົ້າສູ່ລະບົບໄປເລີຍທຸກຄົນ, ຕົວນີ້ເນາະ ຕົວທຳອິດ. ໂອເຄເນາະທຸກຄົນເນາະ, ມາ ເຮົາຈະເຂົ້າສູ່ລະບົບ XR Trade ຂອງເຮົາເລີຍເດີທຸກຄົນເດີ. ໂອເຄ, ຫຼັງຈາກນັ້ນກໍກົດເຂົ້າສູ່ລະບົບເລີຍທຸກຄົນ. ກົດເຂົ້າສູ່ລະບົບໄປປຶບ ເຫັນບໍ່? ເຮົາຈະເຫັນຄຳວ່າ 2FA ເນາະທຸກຄົນເນາະ. ເຮົາກໍອອກຈາກໜ້າໂຕ XR Trade ຂອງເຮົາກ່ອນ. ໂອເຄ, ຫຼັງຈາກນັ້ນ ເຫັນບໍ່ ທຸກຄົນມາເອົາລະຫັດຜ່ານຢູ່ໃນ 2FA ນີ້. ໂອເຄ, ເຫັນບໍ່ ທຸກຄົນເຫັນລະຫັດ 2FA ເນາະ, ໃຫ້ເຮົາຄັດລອກເອົາເລີຍ. ໂອເຄ, ຄັດລອກເອົາປຶບ ເຮົາກໍສາມາດລຶບອອກໄດ້ ຫຼືວ່າຍ້າຍມານີ້ກໍໄດ້ທຸກຄົນ. ໂອເຄເນາະທຸກຄົນເນາະ, ຫຼັງຈາກນັ້ນເຮົາກໍມາວາງໃສ່ໃນຕົວນີ້ ເຫັນບໍ່? ປຶບ. ໂອເຄ, ກໍຖືວ່າການຕັ້ງລະຫັດຜ່ານ 2FA ຂອງເຮົາກໍຖືວ່າສຳເລັດເສັດສິ້ນເນາະທຸກຄົນເນາະ, ຜ່ານທາງໂນ້ດບຸກ ຫຼືວ່າຄອມພິວເຕີ. ສະນັ້ນ ສຳລັບຜູ້ໃດທີ່ວ່າຢາກສ້າງກໍສາມາດນຳເອົາວິທີນີ້ໄປໃຊ້ໄດ້ເດີທຸກຄົນເດີ. ເຫັນບໍ່? ສະນັ້ນນີ້ ເວລາເຮົາຈະເຂົ້າສູ່ລະບົບ ແນ່ນອນເຮົາເຂົ້າໄປປຶບ ເຮົາກໍມາເອົາລະຫັດຜ່ານຢູ່ແອັບຄວາມປອດໄພນີ້ ແລ້ວກະໄປໃສ່ຢູ່ໃນແພລດຟອມຂອງ XR Trade ຂອງເຮົາ ແລ້ວລັອກອິນເຂົ້າສູ່ລະບົບ ເພື່ອປ້ອງກັນບໍ່ໃຫ້ຖືກແຮັກ ແລ້ວກະເພື່ອປ້ອງກັນບໍ່ໃຫ້ຄົນອື່ນເຂົ້າບັນຊີຂອງເຮົາເນາະທຸກຄົນເນາະ. ສະນັ້ນ ສຳລັບຄລິບວິດີໂອນີ້ຈະເປັນວິທີການຕັ້ງລະຫັດຜ່ານ 2FA ຜ່ານ MacBook ຫຼືວ່າໂນ້ດບຸກຂອງເຮົາເດີທຸກຄົນເດີ.